ເອົ້າ ພີ່ນ້ອງເອີຍ ມາຮອດຮ້ານບ່າວຕຽງແລ້ວພັດມີລົດຟອດຄັນໜຶ່ງ ຟອດອີ່ຫຍັງ ເພິ່ນເອີ້ນຫຍັງ ຟອດເອເວີເຣສບໍ່ ຈອດເທີເລີຢູ່. ແມ່ນອອກລົດໃໝ່ລະບໍ່ ບ່າວຕຽງ ພີ່ນ້ອງເອີຍເນາະ. ໂອ້ ຄັກແທ້ນີ້ ງາມອີ່ຫຼີ ເທີເລີຢູ່. ອາລີກຳລັງຊິອອກວຽກຫັ້ນແຫຼະ ແລ້ວກໍມາເຫັນແຂກເພິ່ນມາສົ່ງລົດບໍ່ ຫຼືຈັ່ງໃດເນາະ ພີ່ນ້ອງເນາະ. ດຽວລົງໄປເບິ່ງກ່ອນ ດຽວລົງໄປເບິ່ງກ່ອນ ວ່າແນວໃດກະ ກຳລັງວ່າຊິອອກໄປວຽກ ກຳລັງວ່າຊິໄປງານຄືເກົ່າຫັ້ນແຫຼະ ເພາະວ່າເປັນທາງຜ່ານຮ້ານບ່າວຕຽງເດ້ ເຊວເພິ່ນມາສົ່ງລົດໃຫ້ບໍ່ ຫຼືຈັ່ງໃດ. ອໍ ອອກລົດກໍບໍ່ບອກບໍ່ກ່າວກັນແທ້. ພີ່ນ້ອງເອີຍເນາະ ໄປລົງໄປເບິ່ງກ່ອນ. ໃສ່ເມືອ ເຫັນແຕ່ກົດ ບໍ່ລີ ຂອງກໍຊິໄດ້ມາຂີ່ນຳຢູ່. ບໍ່ໄດ້ຊື້ບໍ່ຊະ? ຮະ? ບໍ່ໄດ້ຊື້ບໍ່? ເອີຍ ຍັງຄືຈ່ອງຄັກແທ້. ໄປແລ້ວ ແນມ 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 ໄປແລ້ວ ໄປແລ້ວ ແລ່ນ ແລ່ນ. ໂອ້ຍ ພີ່ນ້ອງເນາະ. ບໍ່ໄດ້ຊື້ບໍ່ຊະ? ບໍ່ໄດ້ຊື້ແລ້ວ ໄປຊື້ກໍບໍ່ມີເງິນ. ໂອ້ ເນາະ ຂອງວ່າຊິໄດ້ຂີ່ SUV ນຳຢູ່. ກໍນັ້ນແຫຼະ ກະເຫັນແລ້ວຊັ້ນ ຖືກເລກຊິຊື້. ນຶກວ່າບ່າວຕຽງອອກລົດໃໝ່ ພີ່ນ້ອງເອີຍເນາະ. ກະ ແນວໃດ ເພິ່ນມາແນວໃດ ແບບໃດນີ້? ເພິ່ນມາໃຫ້ລອງຂັບເນາະ ພີ່ນ້ອງເອີຍ. ສ່ຽວເພິ່ນ ດຽວໆ ພໍດີທາງສ່ຽວເພິ່ນນີ້ກະ ຫັ້ນແຫຼະ ກະຕິດຕໍ່ກັນແຕ່ເຫິງ ຕັ້ງແຕ່ຄາວອັນບ່າວຕຽງໄປຂັບຢູ່ສູນມັນພຸ້ນແຫຼະ ຕອນນັ້ນຂັບ Wildtrak ແລ້ວກະມີສ່ຽວອີກຄົນໜຶ່ງທີ່ເພິ່ນເປັນຫົວໜ້ານີ້ແຫຼະ ເພິ່ນກະແບບຢາກໃຫ້ເຮົາທົດລອງຂັບ ແລ້ວຢາກໃຫ້ເຮົາໂປຣໂມດແບຣນໃຫ້ພ້ອມຫັ້ນແຫຼະ. ແລ້ວເຮົາກໍຢາກໄດ້ພ້ອມ. ແຕ່ວ່າເງິນຄຳຍັງບໍ່ມີ ບອກນ້ອງເພິ່ນວ່າ ໂຮມເງິນກ່ອນວ່າ ເພິ່ນວ່າ ຜ່ອນເອົາກໍໄດ້ນະ ກໍບໍ່ຢາກເປັນໜີ້ແລ້ວວ່າ. ກະນັ້ນແຫຼະ ບັດນີ້ເພິ່ນກໍເລີຍວ່າ ເພາະວ່າມັນຊິມີແຕ່ລະລຸ້ນ ແຕ່ລະລຸ້ນ ແຕ່ລະລຸ້ນເດ້ ບາງຊ່ວງມັນກໍມີແຕ່ກະບະເດ້ ໃຫ້ທົດລອງຂັບນະ. ບາງຊ່ວງກໍ ຕອນນີ້ມັນມີເອເວີເຣສ ກະລົດທີ່ເຮົາມັກ ຢາກໄດ້ເປັນລົດຄອບຄົວເນາະ. ແຫຼະ ເວລາໄປຫຼາຍໆຄົນມັນສະບາຍ ໄປທາງໄກນູ້ນນີ້ນັ້ນ. ຄືເຈົ້າທົດລອງຂັບເບິ່ງນຳມື້ກີ້ນີ້ ມັນກໍຄັກ ພີ່ນ້ອງນີ້ເນາະ. ນັ້ນແຫຼະ ນ້ອງເພິ່ນກໍເລີຍເອົາມາໃຫ້ທົດລອງຂັບເບິ່ງ. ເພິ່ນກໍບອກໄດ້ເລີຍແຫຼະ ບອກຕະຫຼອດວ່າ ໃຫ້ເຂົ້າໄປທົດລອງຂັບຢູ່ພຸ້ນ ແຕ່ບ່າວຕຽງກໍເລີຍບອກວ່າ ບໍ່ວ່າງນະ ມີແຕ່ວຽກຫຼາຍ ມີແຕ່ໄປວຽກແດ່ ເພິ່ນກໍ ອ້າວ ບໍ່ວ່າງ ໄປຫາຢູ່ເຮືອນ ເພິ່ນເອົາມາໃຫ້ຂັບຮອດເຮືອນເລີຍ ຂັບຢູ່ເຮືອນ. ມັນກໍບໍ່ມີຂີ້ຕົມແດ່ ຄືວ່າຫັ້ນເນາະ. ແມ່ນໆໆ ເບິ່ງຄັກນະ ມີແຕ່ຂີ້ຝຸ່ນ ແມ່ນ ບໍ່ຢ້ານໂຄວິດເດ້ພີ່ນ້ອງ ແຕ່ຂີ້ຝຸ່ນຄວັນກຸບ. ນຶກວ່າອອກລົດໃໝ່ດອກ. ບໍ່ມີປັນຍາດອກ ພີ່ນ້ອງ ຊ່ອງກໍຖືກປິດຢູ່ຊ່ວງນີ້ກໍຍັງ ແຕ່ກໍໂຮມໄວ້ຢູ່ ໂຮມໄວ້ແຕ່ເຫິງນັ້ນແຫຼະ ຊ່ອງນ້ອຍຂ້ອຍຕະກີ້ເດ້ ຂ້ອຍບອກເຈົ້າຫັ້ນແຫຼະ. ຊ່ອງມັນ ບໍ່ໄດ້ໃຊ້ເລີຍ. ແມ່ນ ເພາະວ່າເຂົາຄິດ ເຂົາໄລ່ມາເປັນເງິນດອນ ຂ້ອຍກໍເກັບໄວ້ ເກັບໄວ້ຫັ້ນແຫຼະ ແຕ່ກໍຍັງບໍ່ເຄິ່ງດອກ. ຄິດວ່າ ເທົ່າໃດກໍລາວເວົ້າກີ້ນີ້? 72 72,000 72,000 ຫຼຽນ. ໂດຍ ເປັນເງິນບາດກະ 2,400,000 2,400,000 ປາຍໆນີ້ແຫຼະ 2,400,000 ພີ່ນ້ອງເນາະ. ພໍດີໄດ້ລົດບ່າວລີສອງຄັນ ສອງຄັນ ເກືອບໆສອງຄັນເລີຍນະ ສ່ຳວ່າສອງແຫຼະ ສອງຄັນ. ໂຕທັອບຂຶ້ນໄປກໍຫຍັບຂຶ້ນໄປອີກເດ້. ອັນນີ້ໂຕ ເລີ່ມຕົ້ນ ເລີ່ມຕົ້ນເນາະ ເລີ່ມຕົ້ນຂັບສີ່ ໂຕໂຟວິນໄດ໋ພີ່ນ້ອງ ຄັກໆຢູ່ ຂັບກໍພໍ ມັນນິ້ມຫັ້ນນະ ມັນນິ້ມໆ ຄັກຢູ່. ຄັກຫັ້ນແຫຼະ. ງາມບໍ່ເອື້ອຍ ເປັນຈັ່ງໃດ? ງາມ ຄັກຢູ່ບໍ່? ງາມເດ້ເນາະ ຈົນເລືອກສີໃຫ້ນ້ອງບໍ່? ເອົາສີນີ້ເດີ. ໂອ້ ງາມຫັ້ນແຫຼະ. ມັກສີນີ້ບໍ່? ເອື້ອຍມັກສີນີ້ ເອື້ອຍມັນບໍ່ແພ້ແສງຕາວ່າ ດຽວເບິ່ງວ່າ. ແຕ່ ຕ່ວ່າເຮົາພັດບໍ່ມັກເນາະ. ສ່ວນໂຕກໍບໍ່ມັກປານໃດ. ບໍ່ມັກກໍບໍ່ເອົາ. ບໍ່ມັກສີນະ. ບໍ່ມັກສີຫັ້ນນະ. ແລ້ວແຕ່ຜູ້ເອົາແລ້ວນະເນາະ ເພິ່ນເອື້ອຍ ເວົ້າພື້ນຜູ້ມັກຫັ້ນນະ ມັນຄືສີຜູ້ເຖົ້າ ມາແຕ່ວັດໜຶ່ງ. ສີຜູ້ເຖົ້າຊື່ເຕັງຊະ. ເຈົ້າກັນສີເທົາຫັ້ນ ເນາະ ພຸ້ນເນາະ ມັນແມ່ນເຂົ້າກັນແລ້ວນະ. ສີນັ້ນເດ້. ຄັນບໍ່ພ້າວໃຫ້ພໍ່ຕູ້ລອງຂັບເບິ່ງເນາະ. ມັນກະອັນດຽວກັນ ອັນດຽວກັນ. ບໍລີບໍ່ເຄີຍຂັບ ກະຍັງໄປບາດດຽວ. ນີ້ນາງຍັງຂັບໄດ້ຢູ່ນີ້. ຍາວ. ມື້ນີ້ອູ່ສະປີດນະ ຄຸນນາຍ. ບໍ່ຍາກດອກ. ບໍ່ໄດ້ພາແມ່ຕູ້ນັ່ງທີ່ນີ້ເນາະ. ແຕ່ວ່າລາວໄດ້ເບິ່ງຢູ່. ລົດແບບນີ້ບໍ່ ຈະບໍ່ງາມນະ. ແບບນີ້ບໍ່? ເນາະ. ເພາະເຄີຍເຫັນແມ່ຕູ້ເວົ້າລົດແບບ ລາວມັກລົດ ເວົ້າແຕ່ບໍ່ທັນໄດ້ລົດຄັນນັ້ນ. ລົດອີ່ຫຍັງ ກົ້ນປຸ້ມໆ ບໍ່ ລາວເວົ້ານະ. ລາວເວົ້າ ລາວບໍ່ຈັກແນວອື່ນເດ້. ແຕ່ວ່າມັນເປັນລົດຟໍຈູເນີລຸ້ນເກົ່າຫັ້ນ ອັນນັ້ນທີ່ລາວທ່ວງນະ. ເອົາຂຶ້ນຕີນນະລູກ. ຟໍຈູເນີໂຕປີ 2008 2009 ນະ ພີ່ນ້ອງ ໂຕໜຶ່ງຫັ້ນ. ເຫັນລາວວ່າລາວມັກ ລາວເຫັນ ງາມບໍ່ແບບນີ້ກະ? ງາມຢູ່. ໂອ້ ໄປນັ່ງທາງໃນແຮງຄັກພີ່ນ້ອງ ແອເຢັນຈ້ອຍໆ ມີແອທັງເທິງທັງຫຍັງພ້ອມເດ້. ເຂົ້າທ່າຢູ່ ຂີ່ໄປໂຮງແພດໂຮງໝໍຄືຊິບໍ່ວິນຫົວປານໃດດອກ ເບິ່ງກະ ມັນນອນໄດ້ເລີຍເດ້. ບຸນມີນີ້ກວ່າເນາະ ພໍໄດ້ຂີ່. ມັນນອນລາບໄປໄດ້ເລີຍນະພີ່ນ້ອງ. ແມ່ນຊິໄປຫາເອື້ອຍເນາະ. ສາມຄົນ. ຄັກຢູ່ ຄັກຢູ່. ກັບຄາດເລີຍພາເຈນນີ້ ເຈນນີ້ກໍໄປກິນອີກພີ່ນ້ອງເອີຍ. ເຈນນີ້ກໍນັ່ງຂີ່ນຳກັນ ບອລລີກໍໄດ້ລອງຂັບຢູ່ ໄດ້ລອງຂັບ ໄດ້ລອງຂັບນຳບ່າວຕຽງໄປຮອດພຸ້ນແຫຼະ ຮອດນອກພຸ້ນ ກໍໂອເຄນະ. ແຕ່ວ່າກະ ມັນກະ ປໍໂຕ ມັນກະແພງພີ່ນ້ອງ ຕື້ປາຍ ຕື້ປາຍ. ແພງຄືຊ້ຳອັນ ຄັນຊ້ຳລົດເຕັງນະ ສາມຄັນນະ. ແມ່ນໆໆ ສາມຄັນ. ສຳລັບ ສ່ຳລົດພໍ່ຕູ້ນີ້ສາມຄັນພຸ້ນແຫຼະພີ່ນ້ອງເອີຍເນາະ 2 ລ້ານປາຍ. ຕິໂຕ ຂາຍນາຈັກຖົງ ສົມມຸດວ່າບ້ານເຮົາຊິພໍ ບໍ່ພໍດອກ. ຂາຍນາບ້ານເຈົ້າ ໃຜຊິໄປຊື້ຮອດລ້ານຮອດໂກດ. ຫຼັກແສນນີ້ແຫຼະເນາະ. ໄດ້ຢູ່ຫຼັກແສນ 200,000 ແສນປາຍເນາະຕຸ. ແພງສຸດນະ. ແຕ່ວ່າມັນກໍສົມລາຄາເພິ່ນຫັ້ນແຫຼະພີ່ນ້ອງ. ແລ້ວກໍນັ່ງໄດ້ເຈັດຄົນເດ້ ນັ່ງໄດ້ເຈັດຄົນ ນັ່ງໄດ້ຫຼາຍ ເຈັດແປດຄົນນະ ເດັກໆນ້ອຍໆ ພາຍົກຄອບຄົວໄປທ່ຽວໄດ້ສະບາຍເລີຍ. ຄັກຢູ່. ແຕ່ສຽງມັນກໍນິ້ມເນາະ ເຂົ້າມາມັນໃໝ່ຢູ່. ເຂົ້າໄປນັ່ງໃນແລ້ວແບບມັນເກັບສຽງໄດ້ດີ ໂອເຄຢູ່. ເຈນນີ້ເຮົາບໍ່ຢາກລົງເລີຍທີນີ້ພີ່ນ້ອງເນາະ. ຕະກີ້ບໍ່ຢາກຂຶ້ນ ຕະກີ້ ເພິ່ນມັກລົດແຕ່ເກົ່າອະ. ເອົາຂຶ້ນແລ້ວບໍ່ຢາກຂຶ້ນ. ລົດເພິ່ນບໍ່ເຄີຍຂຶ້ນ. ພີ່ນາງກໍໄດ້ລອງຂັບນຳກັນ ເປັນຈັ່ງໃດ ໂອເຄຢູ່ບໍ່? ກະໂອເຄ. ເບິດເທົ່ານີ້ແຫຼະເນາະ. ເພາະວ່າມັນແບບເຮົາຈັບພວງມາໄລມັນຊິນິ້ມໄປເລີຍຫັ້ນນະ. ເພາະວ່າລາວເຄີຍຂັບແຕ່ລົດພໍ່ຕູ້ຫັ້ນໄປສົ່ງນ້ອງບິວ ມັນກໍເປັນກະບະທຳມະດານະ ພີ່ນ້ອງ. ແຕ່ວ່າຂັບຕົວນີ້ກະ ມັນແບບມັນເຕັ້ນກະເຕັ້ນບໍ່ແຮງ ໜຶບໆ. ແມ່ນ ມັນສູງ ເວລາເຮົາຫຼຽວເບິ່ງຢູ່ລຸ່ມ ມັນຊິເຫັນໄປເລີຍເດ້ ມັນສູງເນາະ ຄັກຢູ່. ເຕັ້ນກໍພໍດີ ໜຶບໆ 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 ໜ້ອຍໜຶ່ງ. ສຽງກໍນຸ້ມ. ເຮັດຈັ່ງໃດເຈນຊິໄດ້ບາດນີ້ເຈນ? ຮະ ດອກຄັນຂັບໄປຊິຈະນີ້ ເລີ່ມຢາກໄດ້ແລ້ວບໍ່ດີ. ເລີ່ມຢາກໄດ້ແລ້ວ. ມັນສະບາຍເນາະ ໄປເຮົາແຄ່ສອງເກຍໜຶ່ງນະ ເບກກັບເດັ່ງ. ລູກສາວກໍຊິເຂົ້າໂຮງຮຽນລະ. ເຂົ້າແລ້ວບໍ່? ຢາກເຂົ້າ ຢາກເຂົ້າ ຊື້ກະເປົາ. ໂອ້ ໄປແລ້ວ ພໍດີແລ້ວ ຊ່ຳນີ້ກຳລັງເວົ້າກ້ຽງເວົ້າຫຍັງ ກຳລັງຈຳດີ. ຢາກເຂົ້າ ຢາກເຂົ້າຢູ່ ຍັງບໍ່ໃຫ້ເຂົ້າ ວາສະໜາວັນທີ 1 ນີ້ເດ້. ພໍໄດ້ໃຫ້ແມ່ເພິ່ນໄປສົ່ງເຂົ້າໂຮງຮຽນພີ່ນ້ອງ. ໄປພ້ອມກັນນີ້ນະ ພໍມີໝູ່ນີ້ນະ ບໍ່ເຂົ້າບໍ່? ກໍຊິເຂົ້າຢູ່. ໂອ້ ຕະກີ້ນັ້ນບໍ່ເຂົ້າ ບໍ່ອີນຢູ່ນີ້ ເຮງບໍ່ໄປເດ້. ເຂົ້າ ແຕ່ວ່າຊິໄປຢູ່ໂຮງຮຽນຢູ່ນີ້. ໂຮງຮຽນເອື້ອຍປິວບໍ່? ໂຮງຮຽນຈີນນະຕິ. ຢູ່ນີ້ ຄັນວ່າໄປ ໃຜບໍ່ຢາກເອົານີ້ ຊິໄປອີກນຳໝູ່ວິວພຸ້ນຫັ້ນນະ. ເອົ້າ ຄືບໍ່ໃຫ້ໄປນຳກັນ ບໍ່? ມັນປະຢັດລາວວ່າ ມັນຖືກກ່ອນຢູ່ນີ້ນະ. ໂຢ ມັນກໍແມ່ນ ແຕ່ວ່າ ຖືກກວ່າ. ອັນນີ້ມັນລ້ານຫ້າ ວ່າຈ່າຍຄ່າໂຮງຮຽນຕົວນ້ອງນີ້ນີ້ຊິໄປນີ້ ມັນໄດ້ເກືອບ 2 ເດືອນເພິ່ນວ່າ. ແມ່ນ ອັນນີ້ມັນຫຼັກແສນເດ້ ສອງສາມສີ່ແສນໜຶ່ງ. ໂອ້ຍ ເງິນລູກກູໄປ ກູເພິ່ນຈ້າງເກົ້າอี้ນີ້ນະ ເພິ່ນໄປເປັນຄູນະ ຊູຊິໄປ. ກະຈັ່ງວ່າຟັງເບິ່ງ ຄັນວ່າ ໄປເຫັນໝູ່ຫຼານ ຄັນວ່າເພິ່ນຊິເຂົ້າກະວ່ານັ້ນກະຊິໃຫ້ເພິ່ນໄປນຳກັນພຸ້ນແຫຼະ ກະຊິຈ່າຍໃຫ້ວ່າ ຄັນວ່າຈະຊິເວົ້ານຳເພິ່ນແນວໃດ ແຕ່ກະຍັງບໍ່ທັນຢາກໃຫ້ເຂົ້າປານໃດ. ແຕ່ເພິ່ນກໍຫ້າວ ຢາກເຂົ້າ ຢາກເຂົ້າ ຕອນຫ້າວນີ້ເອົາລະ ມັນຫ້າວນະ ໃຫ້ມັນລົງບ້ານເຮົາກວ່າ ກໍເພາະກ່ອນ ດຶງເບິ່ງກ່ອນ. ປາໂຕ ບ້ານເຮົາຍັງຕິດໆເດ້ ອະນຸບານມີ ແລ້ວ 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 ເພິ່ນນັ້ນໃຫ້ຂຽນໂລດນັ້ນເນາະ ມັນບັດຍັງຂຽນຍັງບໍ່ໄດ້ ບໍ່ມີຜູ້ຫຼອກດູແລຈັ່ງໃດ ຍັງໄປເຝົ້າໄດ້ ຕອນນັ້ນຍັງລົງໄປເຝົ້າໄດ້ ແຕ່ວ່າອັນຄັກຢູ່ໂຮງຮຽນ ເພາະມັນດື້ຈາກແມ່ກ່ອນໄດ້ ແຕ່ວ່າເຮົາຄິດຮອດກໍໄປ ມັນໃກ້ເນາະ ທີ່ບ້ານ ບໍ່ໄດ້ຂຶ້ນມາໄດ້ເດ້ ເຝົ້າ ເຂົາເຝົ້າຢູ່ຍົວະຢູ່ ເຝົ້າ ມີໝູ່ເຝົ້າ ເຝົ້າແລ້ວແມ່ກຳລັງເຝົ້າເຮືອນປ້າແລ້ວ ຈະໄດ້ຄັນແມ່ລົງເຝົ້າໂອເຄຢູ່ ຄັນລົງບ້ານຫັ້ນນີ້ກໍໄດ້ ເຝົ້າມັນດຶ້ກໍໄດ້ດີ ເຮົາຈັ່ງໄປວ່າໄປໄກໂລດ ເຝົ້າທຸກຄົນ ເຝົ້າທຸກຄົນມີໝູ່ຫຼາຍເດ້ ເຝົ້າໃຫ້ຢູ່ໃນບ້ານເຮົາເອງເນາະ ດີກວ່າໄປເຝົ້າ ມັນຊິໜາວ ວັນທີ 1 ນີ້ໄດ້ໄປ ຕົກນາ ຄັນຕົກແລ້ວປ້າບໍ່ຊ່ອຍເດີ ຈັ່ງວ່າຟັງເບິ່ງ ພີ່ນ້ອງເອີຍເນາະ ລຸກ ລຸກ ລຸກຫັ້ນເດ້ ໄປ ໄປ ໄປນຳລຸກໄປ ຕົກເດີ ຕົກເດີ ລຸກໄດ້ແລ້ວ ເຈນຄັກບໍ່ຂີ່ລົດນະ ຄັກບໍ່? ພາເຈນນີ້ ເຈນນີ້ຂີ່ນຳ ເພິ່ນບໍ່ໄດ້ຢ້ານຫຍັງ ເພາະຊັດຕົວ ຕົວປັນຍືນເວົ້າ ເພິ່ນເວົ້າແງບໆໆໆ ປາກເພິ່ນເວົ້າໃນຄລິບຢູ່ ບໍ່ຢ້ານໃດໝໍນ້ອຍ ທ່ວງນັ້ນທ່ວງນີ້ຢູ່ ອຸ້ມມັນມາທາງເຂົ້າບ້ານນີ້ ປ້າ ຈົນປວດເບິດໂຕ ມັນມື່ນເດ້ ປ້າອຸ້ມມື້ນີ້ຄືບໍ່ໄດ້ນັ້ນປານໃດ ອຸ້ມນັ່ງລົດເດ້ ມື່ນດຸຍໆເດ້ ບາດປ້າຄືວ່າມັນເຄີຍບໍ່ເນາະ ອຸ້ມກວ່າມື້ກໍບໍ່ໄດ້ເຈັບເລີຍ ບໍ່ເຄີຍເຈະລູກເຈະເຕົ້າ ຈັ່ງວ່າ ອຸ້ມຂີ່ລົດກໍປວດແຂນ ເອົາມັນຄຶງເດ້ ຖືວ່າຊິ ມັນມື່ນເດ້ ຢ້ານລົ້ມເດ້ ເຈະພາຍແບກສະບາໄຖນາ ບຸບ ໂອ້ຍ ໂຫ ໂຕນີ້ ຈິກເດ້ ມາພີ້ເອີຍ ມາພີ້ເອີຍ ມາພີ້ລູກ ຄັກບໍ່ຂີ່ລົດໃໝ່ ເອົາບໍ່ລົດໃໝ່ນະ ເອົາບໍ່ລົດງາມໄປທາງບິວ ເອົາບໍ່ໄວ້ຂີ່ໄປໂຮງຮຽນ ໂອ້ ໂອ້ຍ ໄປບໍ່ໄປໂຮງຮຽນໄປບິວນະ ລາຄາດຳໝື່ນດຳແສນ ໃຄດອກເນາະ ພາໄປສົ່ງໄປໂຮງຮຽນກະ 2-3 ລ້ານ ໝື່ນລ້ຳໃດກໍລົດຈັກເຮົາແຫຼະ ບໍ່ໄດ້ຕາກຄົນ ຕາກຂີ້ຕົມຄືເກົ່າຫັ້ນແຫຼະ ລົດຈັກກະ 2 ລ້ານ 4 ແພງ ຕື້ ລ້ານປາຍກໍແພງ 1 ຕື້ກັບ 2 ລ້ານປາຍ 600-700 ລ້ານພຸ້ນບໍ່ ແມ່ນແຫຼະ ຕື້ປາຍ ແມ່ນບໍ່ວະ ຕື້ 2 ລ້ານເດ້ ແມ່ນແຫຼະ ຕື້ໜຶ່ງກັບ ລ້ານ 4 ແສນ ແມ່ນ ໜຶ່ງຕື້ກັບ 600-700-800 ລ້ານພຸ້ນແຫຼະ ເບິ່ງຊົງ ໜັກໆຢູ່ ໜັກຢູ່ ເງິນຖົມເອົານີ້ໂລດຕິ ລົດບ້ານເຮົາພາສີມັນແພງ ແຕ່ຢູ່ໄທບໍ່ຊ່ຳບໍ່ຮອດດອກ ຢູ່ໄທ ຫຼັກລ້ານຕົ້ນໆນີ້ແຫຼະ ຢູ່ໄທ ບໍ່ຮອດວ່າເຈົ້າຊິເອົາມາເສຍພາສີ ບໍ່ ເວົ້າພື້ນວ່າ ອັນນີ້ມັນຮຽບຮ້ອຍເບິດແລ້ວເດ້ ລົດມືໜຶ່ງ ແຕ່ວ່າມືສອງເຂົາເຈົ້າກໍປ່ອຍຖືກກວ່ານີ້ ມືສອງກໍລ້ານແກ່ໆກໍມີຢູ່ ມືສອງໃນສູນ ລົດທົດລອງ ຄົງທົດລອງຂັບ ມື້ອື່ນໄປອີກບໍ່? ໄປແລ້ວ ພີ່ຫັນໜ້າມາ ເປັນຈັ່ງໃດ? ຄືວ່າຕາຕູບຕາຫຍັງ ຕາເປັນຈັ່ງໃດ? ຕູບບໍ່ມື້ນີ້? ມາຫຼາຍຢູ່ ກັບເຈົ້າເປັນຄົນແບບນີ້ແດ່ເດ້ ໜັງຕາຢາກຍາວ ໜັງຕາລາວມັນບັດຊີ້ ໜັງຕາລາວບັດຊີ້ ແຕ່ໃດມາ ແກ້ມລາວກໍບັດຊີ້ແຫຼະ ມັນຢາກເປັນໜ້ອຍໜຶ່ງ ກໍຄືເບັງອັນນີ້ທຳມະດາມື້ນີ້ ບໍ່ເປັນຫຍັງມື້ນີ້ ມັນຄົນໜັງຕາຢ່ອນເດ້ ໄປແຕ່ລະມື້ແພດທ້ວງເອົາຕາແມ່ເປັນແບບນີ້ ເດີເພິ່ນເລີຍບໍ່ດຶງມື້ນີ້ ແຕ່ເຂົ້າໃຈຢູ່ ຕາລາວເປັນແບບນີ້ ຄັນວ່າມັນຊິບວມໆ ແລ້ວມັນຊິໃສໆ ນຳຂອບນະ ສັງເກດເບິ່ງນຳຂອບມັນຊີ້ດອກ ແມ່ຈົນອົດທ້ອງອົດໄສ້ຈົນແຫ້ວບໍ່ໄດ້ວ່າ ໄປມື້ວານນີ້ນັ້ນ ເພິ່ນໃຫ້ໄປຊັກນ້ຳໜັກແຮງ ເປັນຕາບວມຕາບຽມຢູ່ ເນາະ ຊິໄດ້ມາຄ່ຳນະ ແມ່ໄຫ້ແລ້ວ ໂຕໄຫ້ຍັງແມ່ພໍ້ ໄຫ້ແລ້ວຢ່າຕາຍວ່າ ມາພໍ້ກັນອາທິດສອງສາມເທື່ອຍັງເບັງຢູ່ວ່າ ບໍ່ເປັນຫຍັງເພິ່ນວ່າ ຄັນເຈົ້າໄຫ້ຕາຍໃຫ້ປູເລີຍເພິ່ນ ຢາກເວົ້າອີກ ອັນນີ້ນັກຕະຫຼົກຊື່ດັງລຸງໝ່ຳຫັ້ນເດ້ ຕາໄປມີນີ້ເດ້ ລາວໄປສັນຍະກຳອອກກັນເດ້ ເຫັນບໍ່ ຂ່າວຕອນນັ້ນນະ ຊີ້ນມັນຊິມາຢ່ອນ ມັນຊິປົກຕາເດ້ ແລ້ວເພິ່ນໄປປາດອອກ ສັນຍະກຳອອກ ກໍຢ່ອນໆ ຕາສອງຊັ້ນໄດ້ ເປັນຕາສອງຊັ້ນ ເພິ່ນໄປປາດອອກ ແຕ່ບໍ່ຮູ້ວ່າຕານັ້ນ ລາວເປັນຄົນໜັງຕາຢ່ອນ ຢ່ອນຢູ່ແລ້ວ ແລ້ວເພິ່ນວ່າໄດ້ໃດກະວ່າເຈົ້າຍັງບໍ່ໄດ້ກິນພິດກິນຫຍັງ ກະໄປຕິດນ້ຳໜັກແຫ້ງເບິ່ງ ເຈົ້າ ເພິ່ນວ່າໄປຕິດໂຮງບານໃຫຍ່ບ້ານ ໜັກແຫ້ງແບບໃດ ເຮົາອອກມາແຕ່ພອກແລ້ວກະໄປຕິດ ມັນມີເທົ່າໃດ ມື້ນີ້ເພິ່ນກະຕິດຂອງເສຍມີເທົ່າໃດ ມັນຫຼາຍບໍ່ ຄືບໍ່ມີ ຊິໄດ້ ກໍບໍ່ຮູ້ເພິ່ນຂຽນໄວ້ນັ້ນໃຫ້ ແລ້ວມາສົ່ງໃຫ້ໝໍອິວບັດນີ້ ເບິດມື້ເຮົາໄປພອກ ຖ້າເພິ່ນເວົ້າສູ່ຟັງ ບໍ່ໄດ້ຈັ່ງຊິຈັກ ໄປຕິດຊື່ໆດອກແມ່ ບໍ່ໄດ້ເຮັດຫຍັງດອກ ບໍ່ໄດ້ກວດເລືອດກວດຢາງດອກເພິ່ນວ່າ 450 ບັດໝູ່ຕຽງເສຍໄດ້ 700 ປາຍເນາະຕາ. ເສຍເພິ່ນໄລ່ຄ່າເຈ້ຍຄ່າຫຍັງເພິ່ນວ່າ. ເດ້ເບິ່ງຫາ ມາວົນມາເລື່ອງລົດກ່ອນຊັ້ນນະ ບັດນີ້ພີ່ນ້ອງເອີຍ. ລູກເອົານີ້ແຫຼະ ເພິ່ນເອົາ ເປັນຫຍັງ ອັນນີ້ໃຫ້ ໃສ ໄປທາງໃດບໍ່ໄດ້ ອັນນີ້ກະບະ ອັນນີ້ ໂອ້ ປະເພດກະບະອັນນີ້ ຕີນີ້ເອົາເງິນ ມັນແຕ່ລະຖົງເດ້ ບໍ່ຄືກັນ ກະບະອັນນີ້ ລົງກະລົດອັນນີ້ ນີ້ນີ້ເນາະ ບໍ່ແມ່ນ ລົດເກັງເດ້ນີ້ ເກັງເນາະ ແມ່ນ ລົດເກັງ ມັນຕານໄປໄວ້ ລົດເກັງກໍລາຄາຊິຖືກກວ່ານີ້ ມັນຊິໜ້າກວ່າລົດເກັງອີກ ແມ່ນໆໆ ກໍຊິຕ່ຳກວ່າ ລົດເກັງ ລົດອັນຊົງແບບນີ້ກໍງາມຢູ່ຕົວນ້ອຍ ງາມເດ້ ແຕ່ບໍ່ແມ່ນ Fortuner ນະ ອັນນ້ອຍໆ ລົດນີ້ນະ ຄັກຢູ່ ນີ້ ຊິຖືກກວ່າອັນນີ້ປະມານ ບໍ່ແມ່ນລ້ານປາຍນີ້ບໍ່ ອັນນີ້ ຢາກໄດ້ແບບນີ້ແຫຼະ ອັນນີ້ ນີ້ ມັນແບບ ມັນບໍ່ໃຫຍ່ ບໍ່ໃຫຍ່ບໍ່ນ້ອຍນະ ພໍດີກາງໆນະ Ford Terry ອີ່ຫຍັງເກາະ ທໍຮີ ອີ່ຫຍັງ Next Generation ໃໝ່ ລົດ Ford ຄືກັນບໍ່ ອີ່ຫຍັງເກາະ ທາງນ້ອຍຕິ ແມ່ນ ມັນເປັນຄືລົດເກັງນີ້ນະ ແຄ່ລົດບາດເຈັບນະ ແຕ່ວ່າມັນກະ ມັນຍີ່ຫໍ້ມັນດີເດ້ ມັນກະ ແລ້ວຢ່າມັນຕ່ຳນະກວ່າພື້ນມັນ ກະຕ່ຳຈັກໜ້ອຍຫັ້ນແຫຼະ ຄັນວ່າທຽບກັບທາງບ້ານເຮົາ ນີ້ລະໄປຍາກ ຍາມຝົນ ໜ້ອຍໜຶ່ງຢູ່ ຈູດໆນະຕິ ຈັກ 1.5 ຈັກກະນ້ອຍ ປະຢັດນ້ຳມັນພ້ອມນີ້ ຈັກ 1.5 ນີ້ ເອົາພໍຂີ່ໄດ້ນະຊະ ຄັນວ່າເພິ່ນ ມັນກະໄດ້ຈັກບໍ່ນີ້ ສ່ຳກະບະ ສ່ຳກະບະເຮົານີ້ແຫຼະ ສ່ຳລົດກະບະນີ້ ໄອ້ ຈຳນວນເພິ່ນປູທາງອັນນີ້ແລ້ວກໍໂອເຄຢູ່ ຄັກຢູ່ ຄືວ່າ ກັນປູທາງຄອນກຣີດເບິດແລ້ວກໍໂອເຄນະ ຫຼານຈະເຮັດຫຍັງເດ້ບາດ ໂອ້ ຄັກນະ ງາມໆ ແຕ່ວ່າຕົວນັ້ນມັນຄືບໍ່ເຫັນບໍ່ ຕົວທີ່ລົດ ເອເວີເຣັດນະ ມີ ໄດ້ກະເປົາອັນແຫຼະ ໃສ່ ແຈກເຈ້ຍໃຫ້ຊື້ ເພິ່ນບໍ່ເຫັນບໍ່ ຮູບຄືອັນລົດຂີ່ກີ້ນີ້ນະ ລາວບໍ່ໄດ້ມີ ບໍ່ ຢ້ານບໍ່ມີບໍ່ ແນວໃດ ນີ້ລາວສົ່ງຫາຢູ່ນີ້ ເພິ່ນເອົາ WhatsApp ໄວ້ຢູ່ ພີ່ນ້ອງເອີຍ ຢາກໄດ້ ຢາກອອກລົດມື້ໃດລະສົ່ງຫາ ໂອ້ຍເນາະ ຊິມີໂອກາດໄດ້ຂີ່ບໍ່ Ford ເຮົານີ້ ກິນເຂົ້າກັນ ເຂົ້າກັນ ມັນເປັນງານເພິ່ນ ກະແນວເພິ່ນຫັ້ນແຫຼະ ມາຫາເຈົ້າຊີ້ ມັນກະນັ້ນອອກ ກະຄ້າຍໆ ເພິ່ນຫາຂາຍເຄື່ອງຫັ້ນແຫຼະ ເປັນເຊວຂາຍ ນີ້ເພິ່ນກະມາຂາຍລົດ ແຕ່ວ່າເຮົາກະລອງເບິ່ງ ເຮົາມັກບໍ່ ຫຼືບໍ່ມັກ ກະສຸດແລ້ວແຕ່ເຮົາ ຊັ້ນແລ້ວເພິ່ນເອົາມາໃຫ້ເບິ່ງ ແລ້ວແຕ່ຄວາມເພິ່ງພໍໃຈຂອງໃຜຂອງມັນນະ ລົດກະມີຫຼາຍຍີ່ຫໍ້ ອັນນີ້ກະບະ ກະບະ ປະເພດກະບະ ກະບະ ຍັງພໍໄປເອົາຫຼານບໍ່ ມາກະ 3 ໂມງ 3 ໂມງເນາະ ເອົາໄປມາ ປ້າດໂທ້ ຄັກໆໆ ໃຊ້ໄປໃຊ້ແລ້ວ ຜູ້ຊິ ຢູ່ນີ້ບໍ່ມີ ຜູ້ຊິອອກລົດ ຢູ່ນີ້ປະ ຈັກ ຈັກມັນໄປ ຂີ້ແຕກແລ້ວປະຈັກ ກົດຫຼານຫຼາຍຂີ້ແຕກເລີຍ ນີ້ໆໆ ຢູ່ນີ້ກໍມີປະຈັກ ນີ້ໆ ເດ້ ນີ້ນະ ໂອ້ໂກຍ ຂອງແທ້ຢູ່ນີ້ນີ້ ນີ້ ແຕ່ວ່າຕົວນີ້ບໍລິມັກ ສີເຫຼືອງເລີຍເນາະ ສີປະມານນີ້ ເບິ່ງແດ່ ເພິ່ນມັກອັນກະແຕຄາດ ແຕ່ຊື້ແຕ່ບິດກໍມັກໄວ້ຊີ້ແຫຼະ ສີເຫຼືອງສີແດງເພິ່ນວ່າ ແຕ່ວ່າຕົວນີ້ ຕົວນີ້ເປັນຕົວທັອບຂຶ້ນອີກນີ້ ພີ່ນ້ອງເອີຍເນາະ ເຈົ້າກໍມາຫອມນີ້ກໍໄດ້ຢູ່ ສີສົ້ມສີແດງ ງາມໆໆໆ ອີຫຍັງ Wildtrak ບໍ່ Everest Wildtrak ບໍ່ ອີຫຍັງຈັກຢ່າງນີ້ແຫຼະ ມີເລດລາຄາໃຫ້ພ້ອມ ເປີດຫຼັງຄາໄດ້ບໍ່? ເປີດຫຼັງຄາໄດ້ ກີ້ນີ້ບໍ່ໄດ້ເດ້ເນາະ ແຕ່ມີຕົວເປີດຫຼັງຄາໄດ້ພ້ອມແມ່ນບໍ່? ຕົວໄດ້ຕົວທັອບພຸ້ນ ໂຕມີໄທທານຽມກັບ ອັນນ່າ ໄທທານຽມກັບອັນ ຫຍັງວະ ລືມໄດ້ ໂອເຄ ນັ່ງລົງນີ້ ຖາມຈັກໜ່ອຍຊິໄປປ້າ ຄືກັນແຫຼະ ໃຜກັນເນາະ ວ່າຊິເລີຍນະ ອົດໃຈບໍ່ໄຫວ ກີ້ນີ້ກໍໄດ້ ວ່າລອງຂັບລອງຫຍັງໄວ້ຢູ່ເນາະ ເຮົາກໍຢາກອັນນັ້ນຢູ່ ເຄີຍໄດ້ຕົວນີ້ ລົດເກັງບໍ່? ເຄີຍໄດ້ຕົວນັ້ນ ແນວຢູ່ແຫຼະ ຜູ້ຍິງມັກລົດເກັງຢູ່ແລ້ວ ເຄີຍໄດ້ ເພິ່ນເອີ້ນຫຍັງ ຟອດຫຍັງຕົວນີ້ ເກັງນີ້ ຕົວໃດ? ນີ້ລົດຄັນນີ້ແຫຼະ. ເອົ້າ ຕົວນີ້ກໍຄືເກົ່າຫັ້ນແຫຼະ ຊື້ອັນນີ້ກໍຄືກິນນັ່ງກະບະກໍໄດ້. ບໍ່ ມັນນັ້ນບໍ່? ຮະ ມັນນັ່ງໄດ້ຫ້າຄົນຄືກັນ ແລ້ວກໍຕຳເນາະ. ແມ່ນ ບໍ່ມີໂຟວິນພ້ອມ ເຈົ້າໄປເຈົ້າກໍຄາຍແລ່ໆຄືເກົ່າຫັ້ນນະເນາະ. ເຂົາຊິເອົາອັນນີ້ກໍຂີ່ລົດກະບະນີ້ກໍໄດ້. ຄວາມໝາຍວ່າລາຄາເທົ່າໃດ ເຄີຍຖາມຢູ່ບໍ່ນີ້? ລາຄາກໍ ຕົວນີ້ຄືຖືກຢູ່ເດ້ເນາະ ຄືວ່າມີເລດຢູ່ຫັ້ນຢູ່. ມັນກໍຖືກຢູ່ແລ້ວ ມັນກໍຖືກກວ່າ ຢູ່ລົດນີ້ແຫຼະ ຂ້ອຍກໍມັກຢູ່ຕົວນີ້. ເວົ້າບໍ່ໄດ້ຕົວໃດ ຕົວນີ້ກໍງາມຢູ່ ຫາມັກຢູ່. ໄປຂາຍມູນວະ ໄປຂາຍນ້ຳປ່ານາດົງ ມີພໍຢູ່ບໍ່? ໄປຊື້ຕົວນີ້ກໍບໍ່ຊື້ດີກວ່າ ມັນກະເທີນຊື້ໄປຫຍັງ. ນີ້ກໍລ້ານປາຍເອງຕິ. ໂອ້ຍ ເກືອບ 2 ລ້ານຄືກັນແຫຼະ. ລ້ານແຈ 60,000 ນະ. 60,000 ພຸ້ນບໍ່? ເພງແນ່ເລີຍນີ້ກັນເນາະ ຕື່ມໃສ່ເລັກໜ້ອຍຕິ. ເອົ້າ ເວົ້າຢູ່ມັນສຶກສາມາເບິດແລ້ວນະ. ແລ້ວບໍ່ຮູ້ຄືກັນ ຕອນນີ້ກໍບໍ່ໄດ້ຄ່ອຍເບິ່ງປານໃດ. ແຕ່ມັນຈັກຊິເອົາໄປເຮັດຫຍັງນະ ນ້ອຍໆນະ. ແຕ່ຂີ່ໄດ້ສີ່ຫ້າຄົນຄືເກົ່າ ແຕ່ວ່າສົມມຸດວ່າເຮົາໂຮມເງິນໄດ້ກໍເອົາຕົວໃຫຍ່ພຸ້ນໂລດແຫຼະ. ຖາມອີ່ຫຼີ ຊິຢາກໄດ້ກະບະບໍ່ ຫຼືຊິເອົາແບບກີ້ນີ້? ຄັນວ່າເງິນພໍເກັບໄດ້. ຖາມອີ່ຫຼີບໍ່? ໂດຍ ຢາກໄດ້ສອງຢ່າງ. ຊິຂາຍຕົວນີ້ອອກບໍ່? ກໍຕົວນີ້ກໍ ອໍ ຊິຂາຍຕົວນີ້ອອກ ສົມມຸດວ່າ ແມ່ນ ກະບະນີ້ກໍຢາກໄດ້ ເອເວີເຣັດນີ້ກໍຢາກໄດ້ ໃນຄວາມຝັນເດ້ ແຕ່ມັນກໍຄືວ່າກະບະຂອງ ກະບະກໍຂ້ອຍກໍເອົາໄປລຸຍຢູ່ແລ້ວນະ ກໍເຮົາໄປຄລິບໃຊ້ຊີວິດປະຈຳວັນ ປະໄວ້ນີ້ ລາງເທື່ອເຮົາໄປທາງໄກ ຫຼືພາລູກຄົນນັ້ນໄປນູ້ນໄປນີ້ ໄປກຸງເທບຫຍັງ ກໍຂີ່ຕົວນີ້ ສາວໃບເຟີນໄປສົ່ງລູກສົ່ງເຕົ້າໂຮງຮຽນນີ້ກໍຂີ່ອັນນີ້ນະ ກໍມາປະໄວ້ເຮືອນນີ້ແຫຼະ ຄຳວ່າເພິ່ນວ່າມັນມີ ແຕ່ມັນກໍບໍ່ງ່າຍເນາະ ເບິ່ງແຕ່ເຫິງເລີຍ. ອ້າວ ເກັບເງິນຊັ້ນນະ ພີ່ນ້ອງເອີຍເນາະ ຊິບໍ່ຖືກລາງວັນໄດ້ບໍ່? ຖືກລາງວັນພໍຢູ່ ພໍຢູ່ເນາະ ເຮີ້ຍເນາະ 2 ລ້ານປາຍໜຶ່ງ ລາງວັນທີໜຶ່ງນະ ລາງວັນທີໜຶ່ງ ຊື້ຢູ່ໃບໜຶ່ງ. ອັນນີ້ຍາກເນາະ ຂະໜາດໂຕໃກ້ຄຽງມັນຍັງບໍ່ຖືກໃຫ້ຫັ້ນນະ. ນີ້ ສີນີ້ຂ້ອຍມັກນະ ສີເຫຼືອງນຳ ເພິ່ນເອີ້ນຟອດຫຍັງເກາະ? ບໍ່ ຟອດໄວແທັກ. ນີ້ ນີ້ ນີ້ງາມເລີຍນີ້ ພີ່ນ້ອງເອີຍ. ອັນນີ້ເອເວີເຣັດໄວແທັກ ລົດອັນດຽວກັບລົດແມ່ສົມ ແພງສຸດ. ແບບນີ້ລາວກໍມີແມ່ນບໍ່? ມີ ແມ່ສົມນະ. ປາໂຣກໍມີ. ຕັ້ງໂພດອີ່ຫຼີໂລເນາະ ລາວມີເງິນ. ເຫັນຢູ່ ເຫັນລາວຂີ່ເລື້ອຍຢູ່ ປາໂຣສີຂາວ. ແຕ່ລາວວ່າຟາໂຣນັ້ນສູ້ນີ້ບໍ່ໄດ້ໃດ ຄວາມນິ້ມມັນນະ ຊ່ວງລ່າງ ວ່າດອກ ວ່າດອກ. ລາຄາແສນກວ່າຫຼຽນ ສູ້ຕົວນີ້ ແສນກວ່າຫຼຽນໄດ້ ແສນກວ່າຫຼຽນໄດ້ຕົວນັ້ນນະ ຟາໂຣນະ ບໍ່ແມ່ນ ບໍ່ແມ່ນຟໍຈູເນີເດ້ ຟາໂຣ. ຟາໂຣໂຕໃໝ່ເຫັນຢູ່. ແມ່ນ ແລນຄຣູເຊີກໍ 200,000 ປາຍ. ນີ້ ສີນີ້ງາມເລີຍ. ແຕ່ກໍບໍ່ຮູ້ເດ້ ມັນບໍ່ມັກນະ. ບໍ່ມັກຕິ? ຖ້າຂ້ອຍນະ ສີຂາວ ສີຂາວກັບສີເທົາລຳໂບ ເທົາລຳໂບກໍໄດ້ ກະບະນີ້ກໍໄດ້ ເທົາລຳໂບມາໃໝ່ ແຕ່ບໍ່ລອດຂາວກັນແຫຼະ. ແຕ່ວ່າອັນວ່າບຸນຂາວ ບຸນມາພາ ເດ້ ອັນໂຕເລີ່ມຕົ້ນ ອັນ 60 ປາຍແລ້ວວ່າເນາະ. 68 ແຕ່ວ່າບໍ່ແມ່ນໂຟ ແມ່ນໂຟ ກໍໂອເຄຢູ່ ແຕ່ວ່າທຳມະດາ ຂີ່ໄປໃນເມືອງນີ້ຫຍັງກໍງາມ ກໍເປັນ ແມັກ ແມັກ ຄັນວ່າອັນນີ້ເຮົາບໍ່ໄດ້ໄປລຸຍຢູ່ແລ້ວເນາະ ສ່ວນຫຼາຍເນາະ ມີໂຟໄວ້ກໍຄືວ່າ ອັນນີ້ອີ່ຫໍຫຍັງ ອີ່ຫໍທີ່ຂ້ອຍເວົ້າກີ້ນີ້ບໍ່ ຖ້າເບິ່ງເດີ ຂ້າງໜ້ານີ້ ບໍ່ ໂຕໂຍຕ້າ ໂຕໂຍຕ້າບໍ່? ແຕ່ວ່າຊົງມັນຫັ້ນນະ ຊົງມັນສ່ຳກັນບໍ່? ຈະສ່ຳກັນຫັ້ນແຫຼະ ແຕ່ຄ້າຍໆດຽວກັນນະ. ງາມໄດ໋ຊົງ. ຄືກັນບໍ່ກັບກະບະທີ່ເຈົ້າລອງ? ເຈົ້າລອງໄວ້ ເຈົ້າລອງແຣັບເຕີບໍ່? ໄວແທັກ ຊິບໍ່ຕອນນັ້ນ? ມັນກໍຕ່າງກັນແຫຼະ ກະບະມັນກໍບໍ່ນຸ້ມປານນີ້ ຕອນມັນຍັງມີແໜບເດ້. ແຕ່ວ່າບໍ່ຕຽງຂັບໄວເດ້ ພີ່ນ້ອງເອີຍ ຂະໜາດວ່າຂັບໄວຍັງຕັບ ໆໆ ຈອມປະຕູໄວ້ ຕາກ້ອງຈົນດຶງໄວ້ ແຕ່ວ່າເຮົາຢາກຮູ້ເດ້ ວ່າມັນຊິເປັນແນວໃດຫັ້ນນະ. ແຕ່ກໍຄັກໆແຫຼະ ໂດຍລວມກໍ ແຕ່ວ່າມັນກໍຊິແພງກວ່າຟໍຈູເນີປະມານ ຟໍຈູເນີກໍ 72 ຄືກັນເນາະ 70 ປາຍ 74 ຟໍຈູເນີ 74 ເລີຍ ຟໍຈູເນີ ກໍ 2 ລ້ານປາຍ. ແຕ່ບໍ່ຮູ້ວ່າເປັນແນວໃດໂຕນັ້ນ ຍັງບໍ່ທັນໄດ້ລອງເບິ່ງໂຕນັ້ນ ແຕ່ວ່າ ແຕ່ກໍບໍ່ສູ້ ບໍ່ສູ້ໂຕນີ້ຄືເກົ່າ ຫຼາຍຄົນບອກກໍບໍ່ສູ້ ຊ່ວງລ່າງນະ ບໍ່ສູ້ ໄວແທັກອັນດັບໜຶ່ງອະ ເລື່ອງຊ່ວງລ່າງນະ. ບໍ່ຕຽງເຮັດຄວັນກຸ້ມ ກຸ້ມຢູ່ນີ້ ແຕ່ລາວກໍເອົາໂລດ ບໍ່ຢ້ານຟອດ ບໍ່ ຮ້ອຍອີ່ຫຼີ ກິນຂາດ. ພີ່ນ້ອງເນາະ. ນີ້ເດ້ ຂ້ອຍຢາກໄດ້ຕົວນີ້ ໄທທານຽມ ໄທທານຽມ. ເອີ ແມ່ນແຫຼະ ແມ່ນແຫຼະ. ເປັນອັນເກຍອີຊິບເຕີ ອັນໂຄຣນະບໍ່? ແມ່ນ 10 ເກຍ. ເວລາເຮົາ ສົມມຸດວ່າເຮົາຈອດລົດ ເວລາຈອດລົດນີ້ ເຮົາຄາເກຍໄວ້ຢູ່ ເຮົາປົດຫຍັງນີ້ ມັນກໍປົດໃຫ້ເກຍວ່າງເອງເດ້ ມັນໄຫຼເຂົ້າເອງ. ແລ້ວແຕ່. ເຮົາຊິເຮັດແນວໃດກໍໄດ້ ມັນບໍ່ມີ ລົດປົດໃຫ້ເອງເລີຍ. ແຕ່ວ່າມັນກໍ ລະບົບມັນງາມ ຮ້ອຍຢູ່ ລະບົບມັນນະ. 80 ປາຍບໍ່? 83 500 2 ລ້ານ 3 ລ້ານພຸ້ນຕິ. ໄທທານຽມ. ແຕ່ວ່າກະຈັກກະ 2.0. ມາໃສ ມາໃສ. ໂອເຄລະ ມັນ ອັນນີ້ກະຈັ່ງວ່າກັນ ມີເງິນມີທອງກະ ໃຜຊື້ກະໃຫ້ຂີ່ນຳແດ່ ໃຫ້ນັ່ງນຳແດ່ ພີ່ນ້ອງເອີຍ ຄັກອີ່ຫຼີເນາະ. ຢ່າງໜ້ອຍກະໄດ້ລອງແລ້ວ ມື້ນີ້ກະໄດ້ ຢູ່ດີມີແຮງໄປແລ້ວ ພີ່ນ້ອງ ໄປວຽກໄປງານກ່ອນ. ໂດຍ ໄປ ຫຼືວ່າອອກລົດໃໝ່ຊະດອກ. ໂອ້ຍເນາະ. ດຽວກະຕົວກະບະຂ້ອຍນະ ບໍ່ເອົາຮອດແດັບເຕີ ກະຕົວນີ້. ເທົ່າໃດຕົວນີ້? ຕອມແທັກ. ເທົ່າໃດຕົວນີ້? ອັນມີອັນນຳຫຼັງນີ້ບໍ່? 60 60 ແມ່ນ. ໂອ້ ສະຕອມແທັກ. ແຕ່ພາຍໃນກໍງາມກັນເດ້ເນາະ ນີ້ກັນເນາະ. ລະບົບອັນດຽວກັນຫັ້ນແຫຼະ ກັບຕາມັນນີ້ ນີ້ເດ້ ເຂົາມັກໄດ້ຕາຕົວນີ້. ຕົກແລ້ວ ຕົກແລ້ວ. ຕາຕົວນີ້ນີ້ມັນຊິຄ່ຳມາແລ້ວເປີດເອງ ແຈ້ງມາແລ້ວປິດເອງ. ປິດ. ແລ້ວກໍລົດມາຂ້າງໜ້າແລ້ວມັນຊິດຣອບລົງເອງ ແລ້ວກໍເວລາອວຍພວງມາໄລນີ້ ທາງໂຄ້ງມັນກໍໂຄ້ງໄປນຳ. ອວຍໄປນຳ. ແມ່ນ. ຕາອວຍໄປນຳເລີຍ. ແມ່ນ. ລົດແຊງມານີ້ກໍປິດ ເອົາຕາຕ່ຳລົງໃຫ້ເອງ. ແມ່ນ. ຕ້ອງໂພດດີໆແລ້ວເນາະ ໃຫ້ກວ່າຫຸ່ນຍົນ. ແລ້ວກໍລຸ້ນນີ້ນະ ແລ້ວກໍລຸ້ນຕັ້ງແຕ່ອັນນີ້ຂຶ້ນໄປ ມັນຊິມີລະບົບຂັບເອງອີກ ຖອຍຈອດເອງລຸ້ນນີ້ນະ. ເວລາຈະເອົາເຂົ້າຖອຍຊ່ອງນີ້ ເຮົາກົດໝູນນ້ຳປຶກນີ້ ມັນຖອຍເຂົ້າເອງນະ ເຮົາບໍ່ຕ້ອງເຮັດຫຍັງ ລົງແຕ່ລົດກໍໄດ້. ວ້າໂອ້ ກໍເທ່ພໍແລ້ວຢູ່ເດ້ນີ້ກໍເນາະ. ເທ່ຢູ່. ປະມານ 2 ລ້ານນີ້ເນາະ 2 ລ້ານໜ້ອຍໆຄືກັນ. ໂອ້ໂຫ ເອົາໄລ່ເລ່ຍອັນດຽວກັນເດ້ນີ້ເນາະ. ພໍໆກັບ SUV ນີ້ເດ້ເນາະ. ກໍໄລ່ເລ່ຍແຫຼະ. ເພາະຕົວນີ້ມັນແຄ່ນ້ອງແຣັບເຕີຊີ້ນະ. ຄວາມໝາຍວ່າເຈົ້ານັ້ນ 72 ນີ້ 60 ປາຍ ໄລ່ເລ່ຍກັນນຳ. ແມ່ນ. ປະມານຫຼັກແສນນີ້ນະ ພີ່ນ້ອງເບິ່ງ. ແຕ່ວ່າຕົວນັ້ນນະມັນ ແຕ່ວ່າຕອນນີ້ເພິ່ນຫຼຸດລາຄາຢູ່ເຫຼືອ 59 ບາດ. ເພິ່ນຊິເຊວອອກເດ້ ມັນເປັນຕົວໃໝ່ທີ່ມາ ແຕ່ກໍຕ້ອງລໍເອົານັ້ນພຸ້ນ ແລະເກັບເງິນອີກກ່ອນ ຈັກ 2-3 ປີ. ແຕ່ວ່າລົດເຈົ້າມັນກໍໜັກແຮງເດ້ ລົດບໍ່ຕຽງ ມັນກໍເຫັນ ໄປແປງວ່າ ນີ້ສັ່ງມາໃໝ່ເດ້ ອັນນັ້ນ ອື່ນບໍ່ໄດ້ໄປໃສ່ແລ້ວ ກໍຈະ ຄ່ອຍໄປບໍ່ລະ ຊິເປັນຫຍັງ? ບໍ່ເປັນຫຍັງ ປ່ຽນກັນ. ພໍດີລະໄປມາຕອນແລງ ກໍນັ້ນກໍຊິພາລູກໄປຫຼິ້ນ ພໍດີລູກກໍຢາກໄປຫຼິ້ນນີ້ ມື້ນີ້ກໍຊິໄປນີ້ກໍໄປເອົາເຂົ້າເອົານ້ຳໄປ ອັນນັ້ນ ໃກ້ ຄືວ່າຫຼັງເຮືອນນ້ອງໂບ ນ້ອງເບ ຊື່ຫຍັງ? ເອີ ໃຫ້ເຂົາພາໄປ ຢູ່ຫັ້ນລະ. ໂອເຄ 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 ໃຫ້ເຂົາໄປຢູ່ວ່ານີ້. ໄປແລ້ວຈ້ະ ຄ່ຳແລ້ວພີ່ນ້ອງເອີຍ ຢູ່ດີມີແຮງ. ເດີ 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 ເດີ. ໄປແລ້ວຈັ່ງວ່າກັນພີ່ນ້ອງເອີຍ ບຸນວາສະໜາພາຮອດກໍຊິໄດ້ຂີ່.